ອ້າວ ສະບາຍດີເດີ. ສະບາຍດີ ສະບາຍດີນ້ອງດາວ. ໃສນ້ອງດາວເພິ່ນ ເພື່ອນໄປໃສ? ຮ້ອງແລ້ວບໍ່? ຕຳຍຳ ຍຳດິບໂລດ. ຕຳແບບຕຳບັກຫຸ່ງນີ້ ຊິຕຳຢູ່ກິນ ກໍບໍ່ໄດ້ຄ່ອຍຮ້ອງ. ພໍດີ ກຳລັງຊິຕຳມະເຂືອດິບກິນນະ. ເຂົາວ່າກິນກັບຫຍັງ ເຂົ້າຍັງບໍ່ມີ ເຮົາວ່າ. ຕຳແລ້ວແລ້ວບໍ່? ຍັງ ຍັງບໍ່ທັນຕຳບໍ່? ພໍແຕ່ຕຳແຈ່ວກັບຜ່ານເນາະ. ແບບໃດ? ໄປນ້ອງເດືອນນ້ອງດາວ ຊວນອ້າຍໄປປະ ໄປເພິ່ນ ໄປ ຈັບກ້ອງດູ ດຽວໄປເບິ່ງສູດເພິ່ນຕຳກ່ອນ. ມາທາງພີ້ກໍໄດ້ ເຮົາ ທາງພີ້ກໍໄດ້ລູກ. ມາເບິ່ງເພິ່ນຕຳກ່ອນ ສູດເພິ່ນຕຳ ຊິຕຳຈັ່ງໃດ? ກົ້ມເຂົ້າເດີ. ໃສ່ພີ່ນ້ອງເນາະ. ເຮືອນຄົວເພິ່ນບ່ອນນີ້ ໃສ່ຕຳມາໄດ້. ນ້ອງເດືອນເດ້ ກິນແລ້ວບໍ່ເຂົ້າເຊົ້ານີ້? ຍັງ ຍັງຢູ່. ຢາກບໍ່ຕອນນີ້? ຢາກ. ນີ້ຄືແປ້ງນົວພີ່ນ້ອງເອີຍ ທີ່ເຫຼືອ ນີ້ມີເທົ່ານີ້ບໍ່? ໂດຍ. ພີ່ນ້ອງ ແປ້ງນົວ ເກືອ ເກືອກໍມີເທົ່ານີ້ບໍ່? ໂດຍ. ແປ້ງນົວກໍຍັງເທົ່ານີ້. ຢາກໄດ້ບໍ່ເຂົ້າກິນ? ໄດ້. ຮະ? ໄດ້. ຢາກໄດ້. ນ້ອງເດືອນເດ້ ເອົາບໍ່ເຂົ້າກິນ? ເອົາ ເອົາ. ນ້ອງເດືອນ ນ້ອງດາວ ໄຂ່ເດ້ ເອົາບໍ່? ເອົາ. ມາ ກໍໄດ້ ມາ ມາ ມາແບກເອົາເດີ ຍາຍເອົາໃຫ້ ອ້າຍຊື້ມາແລ້ວມື້ນີ້. ມາ ເອົາມາ ນີ້ເອົາບໍ່? ຊື້ນີ້ເອົາບໍ່? ຄຶ່ງ ຄຶ່ງ ຄຶ່ງໄໝ ເດືອນ ດາວ ຄຶ່ງ ຄຶ່ງ ຄຶ່ງອອກຈາກກັນເດີ. ໄປ ເບິ່ງໄດ໋ ຢູ່ ມີທັງໄຂ່ມື້ນີ້. ເອົາ ເອົາ ຫາເມົາເຈົ້າ ຄືວ່າໃຫ້ດາວເອົາໄປ ຫາເມົາ ຫາເມົາ ຄົນລະຖົງເອົາ ລົດ ໄປ ໄປ ເບິດລະ ຄືຊິເບິດລະເນາະ ເບິດແລ້ວ. ຕອນນີ້ກຳລັງຊິເດີນທາງໄປເຮືອນແມ່ຕູ້ເນາະ ເຮືອນນ້ອງເດືອນນ້ອງດາວເພິ່ນ ອັນນີ້ຂອງຝາກຂອງຕ້ອນກັບທາງເພິ່ນ ມາທາງໂຮງວັດຄືເກົ່າ. ຮູ້ວ່າທາງໄປຢູ່ ຢູ່ເນາະ ໄປເຊີໄພເພິ່ນ. ແມ່ຕູ້ເພິ່ນໄປໃສ ຂໍເຂົ້າ. ພໍແລ້ວ. ມາເນາະ ກໍ ເອົາ ພີ່ນ້ອງເອີຍເນາະ ຕອນນີ້ມາຢູ່ທີ່ເຮືອນແມ່ຕູ້ເນາະ. ເອົາໄວ້ນີ້ກ່ອນເພິ່ນ ເຂົ້າໄປຄຸຍຫຼິ້ນກັບເພິ່ນກ່ອນ ພີ່ນ້ອງເອີຍເນາະ. ມີຂອງຝາກຂອງຕ້ອນຫຼາຍໆຢ່າງຢູ່ ມີທັງໝີ່ເນາະ ແກັດໜຶ່ງ ແລ້ວກະໄຂ່ສອງແຕະ ພີ່ນ້ອງເອີຍ. ແລ້ວກະເຂົ້າສານເນາະ ເກືອ ນ້ຳມັນ ເກືອ ແປ້ງນົວ ພີ່ນ້ອງ ຄົບຢູ່ນີ້ເນາະ. ດຽວນ້ອງຫຼ້າຊິເຂົ້າໄປເຊີໄພເພິ່ນກ່ອນ. ເອົາ ຈັ່ງໃດກໍໄດ້ ສະບາຍດີທາງນ້ອງດັນ. ສະບາຍດີ ພີ່ນ້ອງເອີຍເນາະ. ນ້ອງດາກໍທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນເນາະ. ໂອ້ຍ ມື້ນີ້ພີ່ນ້ອງເອີຍ ມາແຕ່ຊື້ເຄື່ອງກໍໄດ້ເນາະ ປາດໂຕ ໄປແຕ່ເຊົ້າໆພຸ້ນໃດ໋. ຕອນນີ້ກໍເປັນເວລາ 9 ໂມງແລ້ວພີ່ນ້ອງເນາະ 9 ໂມງຈົນຮອດ 10 ໂມງແລ້ວໄດ໋ເນາະ. ອອກໄປແຕ່ເຊົ້າພີ່ນ້ອງ ຂີ່ລົດໄຖໄປ ນັ່ງຈົນມຶນເບິດຕູດເນາະ. ເປັນຈັ່ງໃດທາງນີ້? ຮະ? ເປັນຈັ່ງໃດທາງນີ້ພີ່ນ້ອງເອີຍເນາະ? ແມ່ຕູ້ເພິ່ນຢູ່ບໍ່ເນາະ? ນີ້ແຫຼະພີ່ນ້ອງ ເຮືອນຊານລານແປ້ນເພິ່ນກໍໄດ້. ໜ້າຈະຢູ່ ຫາບ່ອນນັ່ງບ່ອນເກົ່າເດີແມ່ຕູ້. ຫາເພິ່ນມາຈັບກ້ອງໃຫ້ແດ່ ຈັບກ້ອງໃຫ້ແດ່. ມັນຄືມືດໆ ວະ. ບໍ່ໄດ້ເລັ່ງແສງຕິ? ເລັ່ງ. ໄດ້ລະ ສ່ຳນີ້ແຫຼະ ມັນແຈ້ງນະ ເບິ່ງກາງຄືນກໍໜ້າຈະເຫັນຢູ່. ເອົາ ພີ່ນ້ອງເນາະ ຕອນນີ້ມາຫາທາງນ້ອງເດືອນນ້ອງດາວເພິ່ນອີກເທື່ອເນາະ. ດຽວຈະເຂົ້າໄປຖາມໄຖ່ທັກຫຼິ້ນເພິ່ນກ່ອນເດີ. ທີ່ແປກກໍຄືໂຕນີ້ແຫຼະພີ່ນ້ອງເນາະ ເສົາໄຟ ເສົາໄຟຢູ່ກາງເຮືອນ. ສ່ຽວນຳແມ່ຕູ້ເພິ່ນຢູ່ພີ່ນ້ອງເນາະ. ເວລາຝົນຕົກຟ້າລົມມານີ້ ໄຟຟ້າມັນມັກຊັອດເດ້ ເວລາອັນນີ້ ບໍ່ແມ່ນມີກົງເຕີນຳຈັກ ໜ້າຈະມີເນາະເພິ່ນ. ມີມາ ສາຍໄຟເດີນມີເນາະ. ໄປ ດຽວເຂົ້າໄປເບິ່ງກ່ອນ ໃສ່ນ້ອງເດືອນນ້ອງດາວເພິ່ນຢູ່. ມາຫາອີກພີ່ນ້ອງເທື່ອ. ບໍ່າ. ເອົາ ສະບາຍດີເດີ. ສະບາຍດີ ສະບາຍດີນ້ອງດາວ. ໃສນ້ອງດາວເພິ່ນ? ເດືອນໄປໃສ? ຫ້ອງລາວແລ້ວບໍ່? ສາເຫດມານຳກັນເດີມື້ນີ້. ໃສນ້ອງເດືອນ ນ້ອງດາວ ນ້ອງເດືອນເພິ່ນ? ເດືອນ ເດືອນ ເພິ່ນໄປໃສ? ອັນນີ້ ເຮັດຫຍັງຢູ່? ມາແລ້ວບໍ່? ໄປນຳນ້ອງມາ ໄປ ໃຫ້ມາເຂົ້ານຳອ້າຍແປັບດຽວ. ເຂົ້າຈັນທອງເອົາໃຫ້ຫະ. ເຂົ້າຈັນທອງເອົາໃຫ້. ມາແຕ່ນີ້ ເອົາແມ່ເຂົ້າເມືອອຸ່ນນີ້ ເປັນອຸ່ນບໍ່ ເຂົາວ່າ ເປັນອຸ່ນບໍ່ຈານວ່າ. ມາແຕ່ເຮືອນຈານ. ໂອ້ຍ ແຊະ ແຊະ ໝາແມ່ຕູ້ບໍ່ນີ້? ບໍ່ມີໃຜຢາກຊື້ນະບໍ່? ໂອ້ຍເນາະ ຈັ່ງວ່າແຫຼະ. ຢາກປ່ອຍອອກ ຢາກຊື້ເຂົ້າກິນ ມັນບໍ່ມີເງິນ ມັນບໍ່ມີແລ້ວ ຂາດໆເຂີນໆ ຫຼານກະ ອັນນີ້ຕຳມະເຂືອ ຊິກິນມະເຂືອດິບເລີຍ. ກິນມະເຂືອດິບແຫຼະ. ເອົ້າ ກິນມະເຂືອຫຼານນີ້ແຫຼະ ເດັກນ້ອຍຢາກເນາະ ເດັກນ້ອຍຢາກກິນເຂົ້າແລ້ວມັນກິນໄປ. ປິດມະເຂືອ ອັນ ກິນບໍ່ອີ່ມ. ມະເຂືອເກີດຕາມອັນນີ້ ບໍ່ແມ່ນມະເຂືອປູກເນາະ ມະເຂືອ ມະເຂືອຫຍັງວະ ເພິ່ນມະເຂືອ ມະເຂືອເຂົາເອົາໃຫ້ ມະເຂືອເຮົາປູກນີ້ຫະ. ເຂົາເອົາໃຫ້ ມະເຂືອຊຳໝາກ. ຂໍນຳເຂົາ ເຂົາເອົາໃຫ້. ຂໍນຳເຂົາແລ້ວເຂົາເອົາໃຫ້ ແລ້ວຫຼານຕຳກິນ. ເຂົາບໍ່ອີ່ມແລ້ວຢາກໄປຈັກໜ້ອຍ. ເອົາ ພີ່ນ້ອງເນາະ ມື້ນີ້ມາແວະວຽນຫຼິ້ນນຳທາງແມ່ຕູ້ອີກ ທາງແມ່ຕູ້ສໍກັບທາງນ້ອງເດືອນນ້ອງດາວເພິ່ນ ພີ່ນ້ອງເນາະ. ເປັນຈັ່ງໃດແມ່ຕູ້ ເວລາຝົນຕົກຟ້າລົມມາຊິບໍ່ສ່ຽວໄດ້ບໍ່? ລັກຟືນລັກໄຟນີ້ນະ ຄືຢູ່ກາງເຮືອນຄັກແທ້ນະ. ຮະ? ຈັ່ງວ່ານີ້ແຫຼະ ເພິ່ນວ່າເຮັດໄດ້ແລ້ວເຮັດໄປນີ້ໆ ຈັກແນວໃດແຫຼະ. ໂອ້ ເຮືອນມັນກໍເຊແລ້ວປວກກິນຫະ ຂອງເຮືອນຕັ້ງຫະ ເສົາອັນນີ້ປະຕັ້ງປະປວກກິນ. ຈັກຊິລົງ ລະວັງນະແມ່ຕູ້ເອີຍ ຈັກຊິລົງທາງຄົນທາງເຮືອນມັນເນາະ. ມັນປວກກິນຢູ່ໃນໝົດເລີຍ. ລູກຫຼານເປັນຫ່ວງດອກ ຫາກລະວັງໃດ ເວລາຝົນຕົກຟ້າລົມ ເຈົ້າອັນປຸກເຮືອນກວມອັນນີ້ເດ້ ກວມຫຼັກເສົາໄຟຟ້ານີ້. ເຫັນຂ່າວຫຼາຍໆບ່ອນຢູ່ ໄຟຊັອດຫັ້ນນະ. ມັນເປັນລູກວຶ່ນໆໆຢູ່ໃດ ໄຟຊັອດນະ. ເພາະວ່າເຮືອນມັນຢູ່ນີ້ເດ້ພີ່ນ້ອງ. ໄປ ດຽວນ້ອງຫຼ້າຊວນ FC ເບິ່ງກ່ອນເນາະ. ດຽວເບິ່ງລູກ ຫຼັກໄຟມັນເປັນຈັ່ງໃດເກາະເນາະ. ນີ້ເດ້ ມີແຕ່ ອຸ້ຍ ມາພີ່ນ້ອງນີ້ ສາຍໄຟໄປນັ່ງຢູ່ພຸ້ນໄປ ນ້ອງເດືອນດາວ ອ້າຍເບິ່ງອັນນີ້ກ່ອນໜ້ອຍໜຶ່ງ. ມາພີ່ ມາຊິອ້າຍ ນີ້ແຫຼະພີ່ນ້ອງ ປັກໄຟ ມາເກົ່າເອົາໄວ້ ກະດານໄຟເນາະ. ມັນຢູ່ອັນນີ້ເລີຍນີ້ ນີ້ນັ່ງບໍ່ໄກ ນັ່ງ ກວມເຮືອນເລີຍເດ້. ໂອ້ ນັ່ງຊົງແທ້ວະ ນັ່ງ ໄປ ມາ ມາ ກຳລັງທຸກກຳລັງຈົນຢູ່ເດນີ້ ເຮັດໄດ້ ອາຍຫຍັງເນາະ. ຢ່າອາຍ ເພິ່ນມີຜູ້ ຄັນອາຍແຮງ ຊ່ວຍໄດ້ ແຮງບໍ່ມີແນວກິນແລ້ວ ເພິ່ນຊິຊ່ອຍຈັ່ງໃດ ຄັນເຮົາອາຍ ບໍ່ໃຫ້ອາຍແລ້ວ ຈັ່ງໃດກໍໄດ້. ກິນເຂົ້າກໍບໍ່ອີ່ມທ້ອງ ໄປຢາກອັນນັ້ນຢາກອັນນີ້ ໄປກິນໄປຈົນໄດ້ເຈັບທ້ອງເນາະ. ໂດຍ ກິນຕ່າງເຂົ້າເດ້ ມັນຢາກເຂົ້າແລ້ວໄປກິນຕຳສົ້ມຕຳແຈ່ວໄປ ແລ້ວກໍກິນໄປແລ້ວເຈັບທ້ອງ ບໍ່ໃຫ້ອາຍແຫຼະ. ມາແຕ່ໃສເມື່ອກີ້? ມາແຕ່ໃສກິນ? ນ້ອງດາວ ນ້ອງເດືອນ ນ້ອງດາວເນາະ. ມາແຕ່ຫຼິ້ນບໍ່? ນ້ອງເດືອນ ມາແຕ່ຫຼິ້ນ. ອາຍກ້ອງບໍ່ດຽວນີ້? ບໍ່ອາຍແຫຼະ ຍັງບໍ່ໂທແຫຼະ ເລື່ອງກໍເຄີຍຢູ່ແຫຼະ ອາຍ ອາຍແລ້ວບໍ່ໄດ້ກິນແລ້ວເອີຍ. ບໍ່ໃຫ້ອາຍແລ້ວເນາະ ອາຍຫຍັງ? ແມ່ກໍບໍ່ມີ ຍ່າກໍບໍ່ມີ ຊິເພິ່ງໃຜ? ຄັນບໍ່ເພິ່ງຕົວເອງ ບໍ່ເພິ່ງຕົວເອງ. ເບິ່ງຕົວເອງນັ້ນແຫຼະ ບໍ່ໃຫ້ອາຍ ອາຍ ຍ່າກໍເຖົ້າໄປແຫຼະ ນຳມື້ແລ້ວ ຍ່າກໍນຳມື້ຊິໄປບໍ່ໄດ້ແຫຼະ. ຫາຢູ່ຫາກິນ ຫາເຂົ້າຫານ້ຳ ລ້ຽງຫຼານກໍຊິບໍ່ໄດ້ແຫຼະດຽວນີ້. ບໍ່ໄດ້ແລ້ວ ຄືດຽວນີ້ຫຼານພັດຢາກ ພັດບໍ່ມີ ເຮັດໄດ້ຊະ. ພີ່ນ້ອງຟັງ ດຽວນ້ອງຫຼ້າຊິຖາມມັນທາງນ້ອງເດືອນນ້ອງດາວເປັນສ່ວນຕົວກ່ອນເດີ ທາງແມ່ຕູ້ ພີ່ນ້ອງ. ເປັນຈັ່ງໃດ ຄືວ່າບໍ່ໄດ້ອັນຫຼິ້ນຄືແຕ່ເກົ່າແລ້ວຫວາ? ໂດຍ. ເລື່ອງຄືວ່າດົມກອກດົມກາວເຊົາແລ້ວບໍ່? ຕະກີ້ຄືວ່າເຫັນອັນນີ້ຢູ່ ເຫັນເພິ່ນເວົ້າຢູ່. ເຊົາແລ້ວ. ເຊົາແລ້ວບໍ່? ໂດຍ. ເຊົາເດີ ບໍ່ໃຫ້ເຮັດເດີ. ໂດຍ. ເຊົາ ຖ້າວ່າຢາກໃຫ້ເພິ່ນເບິ່ງເພິ່ນແຍງນະ ເຊົາໃຫ້ໃຫຍ່ແລ້ວເດ້ ເຮົາກໍໄດ້ ບໍ່ເຮັດຄືເກົ່າ. ເຂົາວ່າເດັກນ້ອຍຍັງວ່າບໍ່ຈັກ ອັນນີ້ກໍເລີ່ມຮູ້ຈັກຄວາມແດ່ແຫຼະເນາະ. 10 ປາຍປີແລ້ວ. 10 ປາຍປີກໍຕ້ອງຮູ້ຈັກເອົາ. ດຽວນ້ອງຫຼ້າຢາກຖາມອີກເທື່ອພີ່ນ້ອງເນາະ ຖາມນ້ອງດາວເພິ່ນ ເປັນບໍ່ໜຶ້ງເຂົ້າ? ນ້ອງດາວ ເປັນບໍ່? ໂດຍ. ນ້ອງເດືອນນີ້ເປັນບໍ່ໜຶ້ງເຂົ້າ? ໂດຍ. ເປັນບໍ່ສອງ? ເຄີຍໜຶ້ງຢູ່ບໍ່ລະ? ເຄີຍ. ເຄີຍ. ທອດໄຂ່ເດ້ ເປັນບໍ່? ບໍ່ເປັນ. ບໍ່ເປັນ? ໂດຍ. ບໍ່ເຄີຍທອດບໍ່ ຫຼືວ່າຈັ່ງໃດ? ບໍ່ເຄີຍທອດ. ບໍ່ເຄີຍທອດ. ຕົ້ມໝີ່ເດ້? ຕົ້ມໝີ່ເປັນ. ເປັນຢູ່. ນ້ອງເດືອນເດ້ຊະ ເປັນບໍ່ຕົ້ມໝີ່? ເປັນ. ເປັນ. ທອດໄຂ່ເດ້? ບໍ່ເຄີຍ? ເຄີຍ. ເຄີຍ. ອ້າວ ນ້ອງເດືອນວ່າເຄີຍທອດໄຂ່ເນາະ ວັນນີ້ວ່າບໍ່ເຄີຍພີ່ນ້ອງ. ໃຫ້ນ້ອງເດືອນເດີທອດສູ່ກິນ ຄັນມີ. ຊິຮຽນນຳນ້ອງເດືອນ. ນ້ອງເດືອນເປັນແລ້ວ ຮຽນນຳນ້ອງເດືອນ. ອ້າຍບໍ່ເປັນກໍຮຽນນຳນ້ອງ. ໃຜກໍບໍ່ເປັນ ໃຜກໍບໍ່ເປັນ ແລ້ວກໍບໍ່ໄດ້ກິນແຫຼະ. ໃຜຊິເຮັດໃຫ້ກິນ? ນ້ອງດາວຄືວ່າບໍ່ເປັນທອດໄຂ່ ບໍ່ເຄີຍກິນບໍ່ ຫຼືວ່າ ເຄີຍທອດ? ບໍ່ເຄີຍທອດ. ເຄີຍກິນແຕ່ບໍ່ເຄີຍທອດ. ເຄີຍກິນແຕ່ບໍ່ເຄີຍທອດ. ໂດຍ. ຕ້ອງຫັດເອົາເດີ. ອ້າຍມາມື້ນີ້ກໍມີຂອງຝາກຂອງຕ້ອນຫຼາຍໆຢູ່ມື້ນີ້. ໂອ້ຍ. ຂຸດກະປູໄດ້ເປັນຢູ່ບໍ່ນ້ອງດາວ? ເປັນ. ເປັນ. ໂດຍ. ນ້ອງເດືອນເດ້ຊະ? ເຄີຍໄປຢູ່ບໍ່ ຫາຂຸດຫາຫຍັງ? ເຄີຍ. ເຄີຍ. ເຂົ້າທີ່ອ້າຍເອົາມາໃຫ້ມື້ນັ້ນຍັງຢູ່ບໍ່ ຫຼືວ່າເບິດແລ້ວ? ມາຊ້ຳ ມາຊ້ຳ ມາເຊົ້ານີ້ ໜຶ້ງມື້ເຊົ້ານີ້ແຫຼະ. ໜຶ້ງມື້ເຊົ້ານີ້ ພໍດີຄາບ ສາມຄາບ ພໍດີເບິດ ພໍດີໝົດ. ຄາບລະຖ້ວຍເນາະ. ກໍນ້ອງຫຼ້າຕັກຫາກໍສາມຖ້ວຍເດ້. ສາມຖ້ວຍປາຍແລ້ວ. ຍອມແນ່ນີ້ລູກເອີຍ ຍອມ. ຍອມເອົາ. ຄັນວ່າກິນອີ່ມແບບວ່າກາງເວັນກໍໄດ້ກິນ ແລ້ວມັນກໍຊິໄດ້ແຕ່ສອງ. ອັນນີ້ໄດ້ສາມ. ມື້ເຊົ້ານີ້ຊະ ມື້ເຊົ້ານີ້ນ້ອງດາວນ້ອງເດືອນ ໄດ້ຫຍັງກິນ? ໄດ້ຫຍັງກິນ? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ແກງໜໍ່ໄມ້ຕຳມະເຂືອດິບ. ແກງໜໍ່ໄມ້ຕຳມະເຂືອດິບ. ຄືວ່າຕຳດິບບໍ່ໄດ້ນະ ຄືບໍ່ໄດ້ຕົ້ມບໍ່ໄດ້ຫຍັງບໍ່? ຍຳ ຍຳ ຍຳດິບໂລດ. ຕຳແບບຕຳບັກຫຸ່ງນີ້. ຊິຕຳຢູ່ກິນ ກໍບໍ່ໄດ້ຄ່ອຍຮ້ອງ. ພໍດີ ກຳລັງຊິຕຳມະເຂືອດິບກິນນະ. ເຂົາວ່າກິນກັບຫຍັງ ເຂົ້າຍັງບໍ່ມີ ເຮົາວ່າ. ຕຳແລ້ວແລ້ວບໍ່? ຍັງ. ຍັງບໍ່ທັນຕຳບໍ່? ພໍຈະຕຳແຈ່ວກັບຜ່ານເນາະ. ຂ້ອຍຮ້ອງອອກມາໃຫ້ມາ ເພິ່ນມາແລ້ວ ອ້າຍມາແລ້ວ ມາລູກມາ ມາສຳພາດກ່ອນວ່າ. ໄປຊະ ໄປຕຳໃຫ້ອ້າຍເບິ່ງດູຫາ ລາງເທື່ອໃຫ້ FC ເບິ່ງດູ ເຈົ້າຕຳແບບໃດ ສູດເພິ່ນ ເພິ່ນຕຳ ຜ່ານລະຕຳໄປ ໃຫ້ເພິ່ນເຂົ້າ ໄປ. ເຈົ້າຕຳແບບໃດ? ໄປນ້ອງເດືອນນ້ອງດາວ ຊວນໃຫ້ໄປ ໄປ ໄປເພິ່ນ ຈັບກ້ອງດູ. ໄດ້ໄປເບິ່ງສູດເພິ່ນຕຳກ່ອນ. ມາທາງພີ້ກໍໄດ້ ໄປທາງ ພີ້ກໍໄດ້ລູກ. ມາເບິ່ງເພິ່ນຕຳກ່ອນ ສູດເພິ່ນຕຳ ຊິຕຳຈັ່ງໃດ. ກົ້ມເຂົ້າເດີ. ໃສ່ພີ່ນ້ອງເນາະ. ເຮືອນຄົວເພິ່ນບ່ອນນີ້ ໃສ່ຕຳມາໄດ້ນະ. ມາດູເພິ່ນພີ່ນ້ອງ. ໂອ້ຍ ກ້ອງກໍໄດ້ມືດຂະໜາດເນາະ. ເດີ ອ້າຍຂຶ້ນເດີ. ຂໍຂຶ້ນພີ່ນ້ອງ. ຊິຕຳແບບນີ້ບໍ່? ຕຳມັນ ພ້າບໍ່ມີບໍ່ນ້ອງ? ບໍ່ມີ. ພ້າບໍ່ເຂົ້າ. ພ້າບໍ່ເຂົ້າ. ພ້າມີຢູ່ເນາະ ບິດນ້ອຍ. ຕົວນັ້ນຄືຕົວໃຫຍ່. ນີ້ຄືສູດຕຳເພິ່ນພີ່ນ້ອງເນາະ. ດຽວຖ້າເບິ່ງເພິ່ນຊິໃສ່ຫຍັງແດ່. ເອົາມະເຂືອມາແຕ່ໃສນີ້? ເຂືອປິດແຖວເຮືອນນີ້ແຫຼະ. ປິດແຖວເຮືອນນີ້? ໂດຍ. ພີ່ນ້ອງເນາະ ຕຳມະເຂືອ. ເຈົ້າເຄີຍຕຳບໍ່? ຮະ? ເຈົ້າເຄີຍຕຳບໍ່? ເຮົາເຄີຍຕຳ ຕຳສຸກ ເຮົາຕົ້ມກ່ອນຈັ່ງຕຳ ໜຽນຫັ້ນນະ ຄືວ່າ ຫຍັງວະ ເພິ່ນເອີ້ນວ່າຫຍັງ ໜຽນນະບໍ່? ແຈ່ວ ແຈ່ວມະເຂືອພີ່ນ້ອງ. ເຄີຍກິນຢູ່ອັນນີ້ກໍໄດ້ ແຕ່ຕຳດິບໆນີ້ບໍ່ເຄີຍ. ນັ້ນແຫຼະ ຢາກມາເບິ່ງສູດນ້ອງເດືອນນ້ອງດາວເພິ່ນຢູ່ ແນ່ພີ່ນ້ອງ. ນີ້ ນ້ອງເດືອນເດ້ ກິນແລ້ວບໍ່ເຂົ້າເຊົ້ານີ້? ຍັງ ຍັງຢູ່. ຢາກບໍ່ຕອນນີ້? ຢາກ. ບໍ່ຢາກແລ້ວ 10 ໂມງແລ້ວໄດ໋ນ້ອງເອີຍ. 10 ໂມງແລ້ວໄດ໋ ຍັງທັນໄດ້ກິນເຂົ້າຢູ່ພີ່ນ້ອງ. ຊິພາກັນເຮັດກິນເນາະ ພາກັນ ໂດຍ ຕຳອັນນີ້ພີ່ນ້ອງ ຕຳມະເຂືອ. ພໍແລ້ວ ພໍແລ້ວ ສ່ຳນີ້ກະເນາະ. ໃສ່ຫຍັງແດ່ບາດນີ້? ເກືອ ເອົາແປ້ງນົວເນາະ ເອົາແປ້ງນົວກ່ອນ. ໃຫ້ໄດ້ນ້ອງລັນ ໃສ່ລະເກືອ. ນີ້ເຫັນບໍ່ ນ້ອງຖາມໃສ່ລະເກືອ. ຕຳແຮງ. ນ້ອງບອກຕຳແຮງ. ຕຳແຮງມັນກະເດັນ ຂະໜາດຕຳຄ່ອຍມັນຍັງກະເດັນ. ນີ້ແລ້ວ ແລ້ວແຫຼະ. ໂດຍ ເອົ້າ ຄືແລ້ວໄວກະດອນີ້. ໃສ່ແລ້ວຜັກອັນນັ້ນນະ. ນີ້ ເດ້ ຜັກອັນນັ້ນນະ. ໃສ່ເບິດແລ້ວເນາະ ສູດ ເອົາສູດນ້ອງເດືອນນີ້ໃສ່ໄປໄດ້. ເອົາເຮັດ ເຮັດ ນ້ອງເດືອນເຮັດ. ໃສ່ຜັກເລີຍ. ຜັກຫຍັງ? ເກັບມາໃຫ້ມັນເປັນກິນນະເນາະ. ຕຳແລ້ວກໍຕຳໃຫ້ມັນແລ້ວເລີຍລະເວີຍ. ພີ່ນ້ອງເອີຍເນາະ ຈະພາກິນຕຳບັກເຂືອດິບບາດນີ້. ໃສ່ຫອມເປ ຫຼືວ່າຫຍັງ? ຫືມ? ຈັງ ຫອມເປບໍ່? ຖ້າເບິ່ງ ຖ້າເບິ່ງວ່າເກັບມາ ດຽວເພິ່ນເກັບມາ. ສະແດງວ່າບໍ່ໄດ້ຕຳໃຫ້ແຫຼກເນາະ. ໂດຍ. ອັນນີ້ຊື່ໄດ້ເພິ່ນເດ້ ຂະລົນ ຂະລົນໃຫ້ເກືອແປ້ງນົວທົ່ວຊື່. ບໍ່ໄດ້ໃສ່ພິກບໍ່? ໃສ່ແລ້ວນີ້. ໃສ່ແລ້ວ. ໂດຍ. ດິບ ນີ້ຄືແປ້ງນົວພີ່ນ້ອງເອີຍ ທີ່ເຫຼືອ ນີ້ມີເທົ່ານີ້ບໍ່? ໂດຍ. ພີ່ນ້ອງ ແປ້ງນົວ ເກືອ ເກືອກໍມີເທົ່ານີ້ບໍ່? ໂດຍ. ແປ້ງນົວກໍຍັງເທົ່ານີ້ພີ່ນ້ອງເອີຍເນາະ. ເອົາ ມີທັງເກືອ ມີທັງແປ້ງນົວ. ໜຶ້ງກະບ່ອນໜຶ້ງເຂົ້າໜຶ້ງນ້ຳເນາະ. ໂດຍ. ນ້ອງເດືອນກະ ເອີຍ ນ້ອງດາວກະເຄີຍໜຶ້ງຢູ່ເດ້ພີ່ນ້ອງ ເພິ່ນໜຶ້ງເປັນຢູ່ເພິ່ນວ່າ. ເບິ່ງສູດນ້ອງອັນເດືອນເພິ່ນນີ້ ເກັ່ງເດ້ພີ່ນ້ອງ. ມີຫຍັງ ຜັກຫຍັງນະ? ຜັກອີຕູ່. ຜັກອີຕູ່. ອໍ ຜັກອີຕູ່. ປາແດກເດ້ ບໍ່ໄດ້ໃສ່ບໍ່? ບໍ່. ບໍ່ໄດ້ໃສ່. ໂດຍ. ຄິດແບບສະໄຕແບບຕຳບັກຫຸ່ງ ຕຳມະເຂືອຕ່າງຫາກເນາະ. ໂດຍ. ໃສ່ຫາຖ້ວຍຫຍັງມາໃສ່ບາດນີ້ ໃສ່ນ້ອງເດືອນ ເອົາຖ້ວຍມາໃສ່ເບິ່ງດູ. ໃຊ້ຖ້ວຍເຈົ້າ ມີຢູ່ບໍ່ຖ້ວຍ? ຖ້ວຍບ່ວງກໍບໍ່ມີຈັກ. ຮະ? ຖ້ວຍໃບດຽວບໍ່ນ້ອງ? ຖ້ວຍກໍບໍ່ມີ. ເອົ້າ ໂອ້ ພີ່ນ້ອງເອີຍ ເດ້ນີ້ໃບນີ້ ນີ້ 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 ໃຫຍ່ໂພດ. ຮະ? ມັນ ໃຫຍ່ກໍມາໃສ່ແລ້ວແຫຼະເນາະ. ພີ່ນ້ອງເອີຍເນາະ ກຳລັງຕຳເຂືອ. ຊິຢູ່ນຳກັນຍາວໆຢູ່ດອກບັດນີ້ພີ່ນ້ອງເນາະ. ເບິ່ງນຳກັນຍາວໆເດີເນາະ. ນີ້ກໍເປັນແບບບັນຍາກາດ ເວລາຝົນຕົກນີ້ບໍ່ຢ້ານບໍ່ ນ້ອງເດືອນ ເອີຍ ນ້ອງດາວ ໂຕນີ້ນີ້? ບໍ່ເປັນຫຍັງດອກ. ຮະ? ບໍ່ເປັນຫຍັງດອກ. ມັນອັນຕະລາຍເດ້. ຫາກເປັນຕາຢ້ານຢູ່ເດ້ນ້ອງເອີຍ. ໂດຍ. ເຫັນໃນຂ່າວຫຍັງນີ້ ໄຟຊັອດມັນລຸກເປັນໄຟຢູ່ໄດ໋ຢູ່ນີ້ນະ. ເຈົ້າອັນ ປຸກກະຕູບກວມເສົາໄຟຟ້າ ພີ່ນ້ອງເອີຍ ເປັນຕາສຽວຢູ່ໄດ໋ລະເນາະ. ເຫັນຫຼາຍໆບ່ອນມັນຊັອດມັນຫຍັງ ໂອ້ຍ ລຸກເປັນຕາເປັນໄຟວຶ່ນໆໆ ຈັ່ງໃດ ຫາກເປັນຕາຢ້ານຢູ່ໄດ໋ເນາະ. ພີ່ນ້ອງເອີຍ ນີ້ແຫຼະເຮືອນຊານລານແປ້ນກໍໄດ້ ສັງກະສີ ຫົວປຽກໝົດແລ້ວແຖວນີ້ເນາະ. ໂຕນີ້ກໍຂາດ ເປັນປ່ອງສັງກຳປັ້ນນີ້ເນາະ. ອັນນັ້ນກໍໄດ້ ພີ່ນ້ອງເນາະ ຕາມພາສາເດັກນ້ອຍ. ເຄີຍກິນຕະຫຼອດຢູ່ບໍ່ແມ່ນີ້? ໂດຍ. ບໍ່ນ້ອງເດືອນ? ນ້ອງຫຼ້າກໍຢາກຫຼົງຊື່ໄປທາງນີ້ ມີທັງເດືອນ ມີທັງດາວເນາະ ນ້ອງເດືອນ ນ້ອງດາວ ພີ່ນ້ອງ. ນີ້ແຫຼະ ລອງກິນເບິ່ງດູຫາ ມັນເປັນຈັ່ງໃດ? ແຊບ. ຊີມບໍ່ເພິ່ນ? ຊີມບໍ່? ແຊບ. ຊີມບໍ່? ຊີມແມ່ເດືອນ ເປັນຈັ່ງໃດ? ດູອ້າຍກິນດູໜ້ອຍໜຶ່ງ. ເຜັດໆເນາະ. ໄປຊະ ໄປ ໄປ ພໍແລ້ວ ໄປ ເອົາໄວ້ນີ້ລະ ໄປ ໄປ ພີ່ນ້ອງເອີຍ. ອໍ ເບິ່ງສູດຈະເພິ່ນຕຳນະພີ່ນ້ອງ ຄິດວ່າກະຈັ່ງໃດພີ່ນ້ອງ ມັນເຜັດໆແຊບໆ ຈົນຄວັນອອກຫູ. ໃສ່ພິກຫຼາຍແທ້ນ້ອງ. ແຕ່ເຜັດຈະມາກ ສອງ ແຕ່ເບິ່ງບໍ່ພໍ ເກືອແປ້ງນົວບໍ່ຈັກ. ແຊບບໍ່ແຊບກໍແມ່ນກິນໂລດນະ. ມາ ມາ ມີກິນ ເພິ່ນຈັບກ້ອງນີ້ ແຊບບໍ່ແຊບກໍກິນ. ໂອ້ຍ ແນວກິນຄືຄົນຫິວຫັ້ນແຫຼະລູກ. ເຮັດບໍ່ໄດ້ ບໍ່ໄດ້ລະກິນຕະຫຼອດເນາະ. ກິນ ແຊບບໍ່ແຊບກໍກິນ ແນວບໍ່ມີກໍເຫັນໄດ້. ມາ ອະທິຖານນ້ອງກັບນ້ອງດາວເພິ່ນ. ຖາມນ້ອງ ຕອບເພິ່ນເດີ. ຢາກໄດ້ບໍ່ເຂົ້າກິນ? ໄດ້. ຮະ? ໄດ້. ຢາກໄດ້. ນ້ອງເດືອນເດ້ ເອົາບໍ່ເຂົ້າກິນ? ເອົາ ເອົາ. ນ້ອງເດືອນ ນ້ອງດາວ. ໄຂ່ເດ້ ເອົາບໍ່? ເອົາ ມາ ຢາກໄດ້ນຳມາ ມາແບກເອົາເດີ ຍາຍເອົາໃຫ້ ອ້າຍຊື້ມາແລ້ວມື້ນີ້. ມາເອົາ ມາເອົາ ມາພີ້ ມາພີ້. ມາ ເອົາແພ້ບໍ່? ໄຫວບໍ່? ເປັນສອບໄດ້ມື້ນີ້ນະ. ແມ່ນໃສ່ ມີລໍ້ບໍ່? ເອົາລໍ້ມາໃສ່ກັນ ຄັນມີນະ ເອົາລໍ້ມາໃສ່. ເອີຍ ນີ້ພີ່ນ້ອງເອີຍ ເຂົ້າເນາະ 50 ກິໂລ. ນ້ອງຫຼ້າສັ່ງໃຫ້ເພິ່ນສີ ຂຶ້ນໄວ້ເພິ່ນ ຂຶ້ນເທິງມັນຍັງເຫັນຄັກເອີຍ. ສັ່ງໃຫ້ເຂົາເຈົ້າສີໃຫ້ເລີຍພີ່ນ້ອງເອີຍ 680,000 ເນາະ. ຖືວ່າເຂົ້າຊຸມື້ນີ້ກໍແພງພໍສົມຄວນຢູ່ເນາະ. ທາງບ້ານເພິ່ນເດ້ສະ ສອບເທົ່າໃດ? ເຄີຍຊື້ບໍ່? ບໍ່ຮູ້. ໃຄມີລໍ້ເຂັນຢູ່ພີ່ນ້ອງເອີຍ. ມາໃສ່ ມາໃສ່ຊະ. ໂອ້ຍ ມາຈຸກແພ້ຢູ່ດອກວ່າ. ຄັນແພ້ໄດ້ຊິເອົາໃຫ້ເນາະ ຄັນບໍ່ແພ້ດອກບໍ່ໄດ້ໃດ໋ ແກ່ເມືອເຮືອນໃດ໋. ໄປ ເດີ ເດີ ອັນນີ້ເພິ່ນລົງມາທາງນີ້ກໍໄດ້. ຕາກ້ອງເປັນງານເລີຍ ຕາກ້ອງ. ໄດ້ປະ ເດຍວ ຊຶ່ງເດຍວ ຄຶ່ງ ຄຶ່ງ ຄຶ່ງແມ່ ເດືອນ ດາວ ຄຶ່ງ ຄຶ່ງ ຄຶ່ງອອກຈາກກັນເດີ. ເດີ ແປັບໜຶ່ງ ໄອ້ລົງກ່ອນ. ເຂົ້າກັນໃຫຍ່ກວ່າຄົນອີກພີ່ນ້ອງເອີຍ. ເອີຍ ຈຸກໄຫວບໍ່ເຈົ້າ? ບໍ່ໄດ້ດອກເນາະ ໜັກເດ້ນ້ອງ. ມາ ຈຸກມາ. ເອົາອັນນັ້ນລົງມາແມ. ແປັບກ່ອນ ດຽວກັບມາ. ສຸກກໍໄດ້ບໍ່? ລອງເບິ່ງຄັນໄດ້ ເບິ່ງໄດ້ ໂຍ ໂຍ ເອົາເຂົ້າກ່ອນ ເບິ່ງມັນໜັກ ດຽວກັບມາໃໝ່. ໄປ ມາ ເປີດ ຢູ່ແຮງໆ. ປາດ ປະຕູເອີຍ ເບິ່ງແດ່ຜູ້ ເຕັມເຂົ້າບັກໃຫຍ່ບາດ. ລູກເອີຍ. ສ່ຳທີ່ກິນເຈົ້າ. ໂທດລູກ ຫຼານກໍໄດ້ກິນອີ່ມແລ້ວບາດນີ້. 50 ໂລ. 50 ໂລລູກ. 600,000 ປາຍ. ສາທຸ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍລູກເອີຍ. ຢາກໜັກເຕີບຢູ່ໄດ໋ນ້ອງເອີຍ. ມາ ຍັງອີກບາດ ກັບເຮົາໃໝ່. ໄປເອົາ. ໄປ. ບໍ່ໃສ່ລໍກໍໄດ້ ແຕ່ວ່າມັນບໍ່ ຢ້ານມັນແຕກ. ຫິ້ວ ຫິ້ວ ຫິ້ວເອົາບໍ່? ຫິ້ວກໍໄດ້ ຫິ້ວກໍໄດ້. ໄປຫິ້ວນຳອ້າຍໄປລູກ. ມາ ນ້ອງເດືອນ ນ້ອງດາວມາ. ມີທັງນ້ຳມັນ ມີທັງໄຂ່ມື້ນີ້. ເອົາ ນ້ອງເດືອນ ນ້ອງດາວນີ້ ຫາມເອົາເຈົ້າ. ຄືວ່າໃຫ້ດາວເອົາໄປ. ຫາມເອົາ ຫາມເອົາ ຄົນລະຖົງເອົາລົດ ໄປ ໄປ ເບິດລະ ຄືຊິເບິດລະເນາະ. ເບິດແລ້ວ. ມາຢູ່ຕໍ່ໜ້າ ເຈົ້າລະມານັ່ງຢູ່ພີ້. ຕັ້ງກັນ ເຈົ້ານັ່ງຢູ່ໂລດບາດ. ມານັ່ງຢູ່ພີ້ ເຈົ້າຫັ້ນ. ເບິ່ງ ກິນນຳລູກນຳຫຼານກິນໄປ. ໂອ້ຍ. ອັນນີ້ກໍພໍແຮງແລ້ວ ເຖົ້າແລ້ວ. ເບິ່ງເດີ ນີ້ ນ້ຳມັນທອດ ອັນນີ້ ນ້ອງອັນເດືອນເພິ່ນວ່າ ເອີຍ ແມ່ນແຫຼະເນາະ ນ້ອງເດືອນເພິ່ນວ່າເພິ່ນເປັນທອດແປ້ງນົວເດີ. ເຫັນເມື່ອກີ້ແປ້ງນົວວ່າຊິເບິດຢູ່. ຖົງໜຶ່ງ. ໂດຍ ໂດຍ. ແປ້ງນົວພີ່ນ້ອງ ເກືອ ນ້ອງວ່າສັ່ງໃຫ້ເພິ່ນເອົາຢູ່ ວ່າແປ້ງນົວເອົາສອງຖົງມາແລ້ວ ເພິ່ນຫຍິບໃຫ້ແຕ່ຖົງໜຶ່ງ. ໄດ້ເກືອສອງຖົງເນາະ ນີ້ ແລ້ວກໍໄຂ່ພີ່ນ້ອງ ໄຂ່ອັນສອງເນາະ ສອງແຕະພີ່ນ້ອງ. ອອກຈາກຖົງຢາງເລີຍ. ເອີ ມາ ໂອ້ຍ ບໍ່ອອກກໍໄດ້ ບໍ່ອອກກໍໄດ້ ດຽວມັນແຕກ. ໂອເຄ ມາດູເພິ່ນບາດ. ເອົາ ເອົາເກືອຢອງ ຢອງເທິງເພິ່ນ. ເອີ ດຽວຈັບເຄື່ອງກ່ອນພີ່ນ້ອງ. ນີ້ກໍນ້ຳມັນທອດ. ໂອ້ ນ້ອງເດືອນທອດເປັນ ຄືນ້ອງເດືອນ. ໂອ້ ເປັນໄດ້ໝໍນີ້ນະ. ເປັນຈັ່ງໃດນ້ອງເດືອນນ້ອງດາວ ດີໃຈບໍ່? ສະບາຍດີເນາະ. ຮະ? ໂອ້ຍ ດີໃຈ ດີໃຈບໍ່? ເອີ ທາງແມ່ຕູ້ເດ້ຊະ? ໂອ້ ແມ່ຕູ້ນີ້ກໍດີໃຈແລ້ວ ຊິໄດ້ກິນເຂົ້າຄູ່ເທື່ອນີ້ກໍອຶດໆ ຫິວ ກິນບັດອີ່ມບັດບໍ່ອີ່ມ. ເອີ ອັນນີ້ ເອົາ ຊິໄດ້ ບັດນີ້ເດີ ກິນອີ່ມຢູ່ແລ້ວນີ້. ກິນໃຫ້ມັນອີ່ມເດີແມ່ຕູ້ເດີ ກິນໃຫ້ມັນອີ່ມໆ ກິນໃຫ້ມັນອີ່ມ ລູກ ອັນ ພາຫຼານກິນໃຫ້ອີ່ມບາດນີ້. ເຂົ້າກັນນີ້ ກະສອບບັກໃຫຍ່ເລີຍ. ເມື່ອກີ້ກໍຄືຈົນນ້ຳຕາຢາກອອກນຳຫຼານຢູ່. ຮະ? ຫຼານຢາກຕຳມະເຂືອກິນລະ ເຂົ້າຍັງບໍ່ມີຫັ້ນນະ. ເຂົ້າຍັງທັນໄດ້ໜຶ້ງບໍ່ ຫຼືວ່າຈັ່ງໃດ? ຍັງທັນໄດ້ໜຶ້ງ ກໍບໍ່ໄດ້ໜຶ້ງເລີຍ ມັນມາເຊົ້ານີ້. ເອີ ມີແຕ່ເອົາເຂົ້າອັນນຳນ້ອງ ເຮືອນນ້ອງຫັ້ນແລ້ວ. ບ່ອນເອົາເຊົ້າ ມື້ຊືນຫັ້ນນະ. ຫັ້ນແຫຼະ ມາໃຫ້ເຂົ້າປັ້ນໜ້ອຍໜຶ່ງ ເຂົ້າຕິດໜ້ອຍໜຶ່ງເຊົ້ານີ້. ແລ້ວກໍເອົາເຂົ້າອັນນັ້ນນຳເຂົາ ບໍ່ທັນໄດ້ອຸ່ນຫັ້ນເດ ຊ່ຳນີ້ແຫຼະນີ້ ແຕ່ວ່າຊິມາອຸ່ນຫັ້ນນີ້ແຫຼະ ຄັນວ່າລູກບໍ່ມາຊ່ວຍນະ ກະຊິອຸ່ນກັບເຂົ້າຈານນີ້ແຫຼະ ກັບເຂົ້າໄຮ່ເຊົ້ານີ້ຫັ້ນເດ. ອຸ່ນໃສ່ກັນເນາະ. ເອີ ກິນກະ ເຫັນນ້ອງເດືອນເພິ່ນວ່າເພິ່ນຢາກກິນເຂົ້າຢູ່ ຖາມຢາກບໍ່ເຂົ້າ ຢາກເນາະ ຍັງທັນໄດ້ກິນເຂົ້າເຊົ້າ. ໂອ້ ມັນ 10 ໂມງແຫຼະເນາະ ມັນສາຍແລ້ວໃດ໋. ນັ້ນນະ ເມື່ອວານນີ້ຄືກັນນະ ເມື່ອວານນີ້ຈົນເພນ. ຄືວ່າເດັກນ້ອຍເນາະ ເຄີຍກິນເຂົ້າສາຍແລ້ວ ພໍລະອົດລະອົດໄປພີ່ນ້ອງ. ບໍ່ ເຄີຍກິນແຕ່ເຊົ້າ ແຕ່ບໍ່ມີເຂົ້າກິນລູກ. ເອີ ເດັກນ້ອຍຜູ້ນີ້ຄັນໜຶ້ງສຸກແຕ່ເຊົ້າ ເຂົາກໍກິນແຕ່ເຊົ້າ. ຫາກບໍ່ມີເຂົ້າໜຶ້ງແລ້ວກໍບໍ່ໄດ້ກິນ ອົດແນວນະ. ເຮົາອົດຕາມເຮົາບໍ່ມີ ເຮົາຫິວນີ້ແຫຼະ. ກິນກໍບໍ່ອີ່ມນີ້ແຫຼະ ກໍອົດໄປ ແລ້ວກໍມາເຫັນຫຼານໄດ້ຕຳມະເຂືອ ຜ່ານມະເຂືອຢາກຕຳ ຕຳກິນກັບຫຍັງ ເຂົ້າຍັງບໍ່ມີວ່າ. ມື້ເຊົ້ານີ້ກໍກັນກິນຫຍັງ ກິນອັນນີ້ແລ້ວກິນລົງກ່ອນວ່າ ຍາມມາແຕ່ເອົາເຂົ້າເຮືອນພຸ້ນແຫຼະ ເຊົ້ານີ້ກໍໄດ້. ພີ່ນ້ອງເນາະ ເຫັນພະວໍພຸ້ນພະວໍພີ້ ຍານີ້ຄືແຫຼະ ຍັງໄປໄດ້ ຈັກໜ້ອຍໄປບໍ່ໄດ້ ແຮງເຕັກຫຼາຍຫຼານ. ເອີ ເປັນຈັ່ງໃດນ້ອງເດືອນນ້ອງດາວ ອັນນີ້ຄືຊຶມໆ ອັນນີ້ ຮະ ຍິ້ມ ເອີ ຢາກກິນ ໂອ້ຍ ຢາກ ດີມົກດີໃຈເດ້ອ້າຍ ຢາກກິນເຂົ້າບໍ່? ເອີ ເດັກນ້ອຍຢາກກິນເຂົ້າເດ້ພີ່ນ້ອງນີ້ ໜ້າບູດໄປບູດມັນບາດເນາະ. ເອົາ ແລ້ວມີແຕ່ວ່າຕັ້ງໃຈເອົາ ຄືອ້າຍບອກຫັ້ນເດີ. ໂດຍ ແນວໃດທີ່ຜິດໆ ຢ່າໄປວົນ ເລື່ອງດົມກອກດົມກາວກໍບໍ່ໃຫ້ຫຼິ້ນບໍ່ໃຫ້ໃກ້ ເພາະວ່າຕາມເດັກນ້ອຍບ້ານນ້ອງຫຼ້າພີ່ນ້ອງ ໂອ້ຍ ເດັກນ້ອຍຫຼິ້ນເລື່ອງນີ້ຫຼາຍເນາະ ດົມກາວດົມຈັກແຮງຫຼາຍພີ່ນ້ອງເອີຍ. ມີແຕ່ວ່າບໍ່ໃຫ້ນ້ອງເດືອນນ້ອງດາວນີ້ ບໍ່ໃຫ້ຫຍຸ້ງໃນໂຕນີ້ຫັ້ນນະ. ຖ້າວ່າຢາກໃຫ້ເພິ່ນເບິ່ງຫັ້ນນະ ຄັນເຮັດຜິດໄປແລ້ວແຫຼະ ຈະເຮັດໄປຫຍັງ ເພິ່ນຊ່ວຍຢູ່. ເຂົ້າເພິ່ນກໍເອົາມາໃຫ້ກິນ ນີ້ເດ້ ເຂົ້ານ້ຳຈຳປານີ້ນະນີ້ ກະສອບບັກໃຫຍ່ພຸ້ນ. ຖ້າໂຕປ່ຽນແປງ ຈັກຊິດົນ ດົນເຕີບຢູ່ດອກບັດນີ້ເນາະ ເພິ່ນຊິເບິດ. ພີ່ນ້ອງເອີຍ ມີທັງໝີ່ ມີທັງໄຂ່ ມີທັງເກືອແປ້ງນົວເນາະ ນ້ຳມັນທອດເນາະ ນີ້ ນ້ຳມັນກໍນ້ອງຫຼ້າຊື້ມາໃຫ້ພີ່ນ້ອງເອີຍ. ມາ ມາຊະ ໂອເຄພີ່ນ້ອງເນາະ ບາດນີ້ ສຸດທ້າຍນີ້ກະທາງນ້ອງຫຼ້າກະຊິຂໍໂຕໄປກ່ອນພີ່ນ້ອງເອີຍເນາະ ມີແຕ່ຝາກເນາະ ທາງແມ່ຕູ້ ແລ້ວກະນ້ອງເດືອນ ນ້ອງດາວເພິ່ນພີ່ນ້ອງເອີຍ ຝາກຂອບອົກຂອບໃຈເນາະ. ອັນນີ້ກະເປັນເງິນຂອງທາງອັນຜູ້ໃຫຍ່ໃຈດີເນາະ ຫຼືວ່າເງິນຂອງທາງແມ່ອ້ອຍເພິ່ນ ຢູ່ທາງອັນຕ່າງປະເທດ ຢູ່ທາງປະເທດອອສເຕຣເລຍພຸ້ນແຫຼະ ພຸ້ນ ໄກໆ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນໄດ້ເຫັນທາງແມ່ຕູ້ລ້ຽງຫຼານວ່າສາມຄົນ ແລ້ວເພິ່ນເລີຍອີ່ຕົນສົງສານຫັ້ນນະ ເພິ່ນຝາກເງິນມາໃຫ້ນ້ອງຫຼ້າຊື້ເຂົ້າ ຊື້ໝີ່ ຊື້ໄຂ່ເນາະ ເກືອແປ້ງນົວ ພີ່ນ້ອງເອີຍ. ສາທຸ ຢູ່ດີມີແຮງເອີຍ ສະບາຍ ໃຫ້ຢູ່ດີມີແຮງ ທານໄປແລ້ວໄຫຼມາຄືເກົ່າເດີ ທານມາເຊົ້າໄຫຼເຂົ້າມາແລງ ເງິນບາດໃຫ້ໄຫຼມາ ເງິນໂດລາໃຫ້ໄຫຼເຂົ້າໃນກະເປົາລູກໃຫ້ເຕັມອັ່ງເດີລູກເດີ ໃຫ້ລູກຮັ່ງລູກມີແຕ່ນີ້ຕໍ່ໄປ ໃຫ້ຮັ່ງໃຫ້ມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ມີຜູ້ຊ່ວຍເຫຼືອລູກ ລູກກໍມາຊ່ວຍເຫຼືອແມ່ ນຳມືແມ່ເຖົ້າຊິໄປບໍ່ໄດ້ແຫຼະ ອາໄສກິນນຳລູກນຳຫຼານນີ້ແຫຼະ. ໂດຍ ຄັນຫຼານບໍ່ນີ້ກະບໍ່ໄດ້ກິນແຫຼະແມ່ນີ້ ຫິວ. ໂດຍ ເຖົ້າແລ້ວໄປບໍ່ໄດ້ແຫຼະ. ແຕ່ວ່ານ້ອງເດືອນນ້ອງດາວເພິ່ນກະນີ້ຢູ່ເນາະ. ເພິ່ນກະຊ່ວຍເຫຼືອຢູ່ເດ້. ອັນນີ້ກະດີມົກດີໃຈບໍ່ລູກ? ແມ່ ແລ້ວເພິ່ນຍິ້ມໄດ້ ເພິ່ນເຫັນເຂົ້າມື້ກີ້. ເອີ ເພິ່ນຊິໄດ້ກິນເດ້. ເພິ່ນບໍ່ຫິວ ເພິ່ນຊິ ໄດ້ກິນ. ໜຶ້ງເອົາໄດ້ ບໍ່ຂີ້ຄ້ານເດີ ໜຶ້ງເຂົ້າເປັນກໍຕ້ອງໜຶ້ງໄດ້ ມັນຢາກເຂົ້າເນາະ. ລະວັງໄດ້ອອກທາງ ເອົາໄດ້ ເຂົາຂີ່ລົດໄວຄືກັນ ເຮືອນໃນແຄມທາງ. ອັນນີ້ ມື້ນັ້ນໃຫ້ແຕ່ແລກຢູ່ນີ້ ລົດໂຕນັ້ນມາທາງນັ້ນ ລົດຍັງມາຢູ່ກາງ ຕາພັດບໍ່ແຈ້ງ. ໂອ້ຍ ຫຼານມາປ້າເອີຍ ອັນຕະລາຍແທ້ເຈົ້ານີ້ວ່າ ໂອ້ ຕາບໍ່ແຈ້ງ ຫູນີ້ກໍບໍ່ຢາກໄດ້ຍິນ. ບໍ່ໄດ້ຍິນ ບໍ່ສຽງລົດ ບໍ່ໄດ້ຍິນວ່າ. ຄົງແບບວ່າຕາບໍ່ແຈ້ງແລ້ວ ຫູກໍໄປນຳ. ຫາກເບິ່ງໄດ້ ແມ່ຕູ້ກໍໄດ້ເຫັນຍ່າງໄປກາງຄ່ຳກາງຄືນຢູ່. ຍ່າງໄປ ຫາກເບິ່ງໄດ້ ມີແຕ່ວ່າບໍ່ຢາກອັນນີ້ແດ່ ຄັນໄປກໍພານ້ອງເດືອນນ້ອງດາວເພິ່ນໄປນຳ. ໂອ້ຍ ຈັ່ງຈະໄປຫັ້ນໄປນີ້ກໍໃຫ້ນ້ອງເດືອນນ້ອງດາວເພິ່ນໄປເອົາ ໄປຫັ້ນໄປນີ້ກໍໄດ້. ມັນຄ່ຳຄືນແລ້ວບໍ່ໃຫ້ໄປ ມັນມືດ ຢ້ານລົດລາງຫັ້ນແຫຼະ. ເບິ່ງແດ່ ເຂົາຖືລົດຄວາມໄວແຕ່ລະເທື່ອ ພີ່ນ້ອງເນາະ. ທາງອັນນ້ອງດາວເດ້ຊະ ເປັນບໍ່ ຂອບອົກຂອບໃຈເພິ່ນ? ໂດຍ ແມ່ ຂອບໃຈ ຂອບໃຈແມ່ອ້ອຍ ຂອບໃຈແມ່ໃຫຍ່ໃຈດີເອີຍ ບາດນີ້ທີ່ຊ່ວຍເຫຼືອຫຼານ. ຊ່ວຍເຫຼືອຫຼານ ຊື້ເຂົ້າຊື້ນ້ຳຊື້ອັນນີ້ມາໃຫ້ ຊື້ເຂົ້າຊື້ນ້ຳຊື້ນີ້ມາໃຫ້ ຊ່ວຍເຫຼືອຫຼານ ທຸກຍາກປາກໝອງນີ້ແລ້ວ ມັນກິນເຂົ້າກໍບໍ່ອີ່ມ ມາເວົ້າບໍ່ໄດ້ ຂອບໃຈເພິ່ນ ໃຫ້ເພິ່ນມີ ໃຈ ເດັກນ້ອຍຍັງບໍ່ເຄີຍເນາະ. ໄອ້ນ້ອງນີ້ເດ້ຊະ ເປັນບໍ່ ຂອບໃຈເພິ່ນ ຂອບໃຈເດີແມ່ອ້ອຍ ວ່າຊີ້ ຂອບໃຈເດີແມ່ອ້ອຍ. ພີ່ນ້ອງເອີຍເນາະ ແມ່ອ້ອຍໃຈດີເອີຍ ທີ່ມາຊ່ວຍເຫຼືອຫຼານ ຫຼານຊິໄດ້ກິນເຂົ້າແລ້ວບາດນີ້ ຜູ້ເທື່ອໃນອຶດໆ ຫິວກິນເຂົ້າກໍບໍ່ອີ່ມ. ນີ້ແຫຼະເນາະ ເທື່ອແລກມີແຕ່ໃຫ້ທາງແມ່ຕູ້ໃຫ້ບອກໃຫ້ສອນເອົາ ບັດໜ້າມາໃນນ້ອງຫຼ້າຊິເຂົ້າມາຢ້ຽມໃໝ່ເນາະ. ໂດຍ ໂດຍ ໂດຍ. ບັດໜ້າມາໃນພຸ້ນແຫຼະຊິມາຖາມ. ຊ່ວຍເຫຼືອຊ່ຳນີ້ແມ່ກໍດີມົກດີໃຈແລ້ວ ນີ້ ມີເຂົ້າກິນເນາະ ກໍຢາກມີເຂົ້າກິນ ມີເຂົ້າລ້ຽງຫຼານ ຄັນຫຼານອຶດໆ ຫິວໆ ນີ້ຫຼານບໍ່ມີກິນເລີຍ ຜູ້ຍ່ານີ້ກໍອົກໃຈແລ້ວ ຈັກຊິໄປຂໍຢູ່ໃສ ຈັກຊິໄປຫາຢູ່ໃສ. ຄວາມອັນນີ້ ຄັນວ່າມີເງິນມີຄຳຄືໝູ່ຈະວ່າ ຊື້ເອົາເຂົ້າໄດ້ບໍ່ອຶດ ແຕ່ບໍ່ມີເງິນ. ໂດຍ. ຫາແນວຂາຍກໍບໍ່ມີຂາຍ ຈະມັນບໍ່ມີແລ້ວ ເປັດໄກ່ກໍບໍ່ມີ ບໍ່ມີຫຍັງ. ມັນເຂົ້າກັນໝົດເລີຍ. ໂດຍ. ຫາກເບິ່ງໄດ້ແມ່ຕູ້ເອີຍເນາະ ທາງພໍ່ຈຸມເພິ່ນໄດ້ຊະ ຢູ່ໃສດຽວນີ້? ພໍ່ກໍບັດມາກໍມາ ມາກິນຢູ່ນີ້ ບັດບໍ່ມາ ບັດກິນເຫຼົ້າແລ້ວກໍໄປເລີຍ. ຫາກໄຄຢູ່ດອກ ຄັນມາກິນຊື່ໆ ຢ້ານແຕ່ເພິ່ນເອົາອັນນັ້ນອັນນີ້ ອັນນັ້ນອັນນີ້ໄປຂາຍນະ. ບໍ່ເຄີຍບໍ່? ເອົາໄວ້ໃນຫ້ອງແລ້ວໃຊ້ກະແຈບໍ່? ບໍ່ໄດ້ເອົາໄວ້ນອກ. ກະແຈນັ້ນກະແຈເກັບຂອງ ບໍ່ແມ່ນກະແຈນອນລູກ. ຫ້ອງເຮືອນເກັບຂອງບໍ່ນີ້? ແບບວ່າ ອັນນີ້ຫ້ອງໜຶ່ງຕ່າງຫາກ. ເອີ ຕົວນັ້ນຕ່າງຫາກ. ເອີ ຕົວນີ້ຕ່າງຫາກ. ແຕ່ກີ້ນອນ ຕົວນັ້ນນະ ນອນ. ບັດນີ້ແຫຼະ ມີນັ້ນມີນີ້ ແບບນີ້ເຂົານັ້ນລະບໍ່ໄດ້ນອນ. ເອີ. ເກັບຂອງ. ອັນນີ້ນີ້ຈະຊິໄວ້ຢູ່ໃສຕົວນີ້? ເອົາໄວ້ຢູ່ໃນ. ຢູ່ໃນບໍ່? ເອີ ຄັນວ່າອັນບໍ່ໄວ້ຢູ່ໃນແຫຼະ ກໍບໍ່ເຊື່ອໃຈເຂົາ ບັດເຂົາຫິວຫັ້ນນະ. ແມ່ນນັ້ນແຫຼະ. ຄົນຫຼິ້ນໃນພາຍນີ້ບໍ່ ບັດເຮົາໄປຫາຢູ່ຫາກິນ ຫາໜໍ່ໄມ້ຫານ້ຳມັນໄປຫັ້ນນະ ແລ້ວຢ້ານເຂົາລອຍ. ແຕ່ຜ່ານມາກໍຍັງບໍ່ເຫັນດອກ ບໍ່ເຫັນເອົາໄປ. ໂດຍ. ຫາກຢ້ານເພື່ອມ້ຽນດອກ. ເອີ ກັນກ່ອນແກ້. ໂດຍ. ແລະອີຫຍັງ ທາງນ້ອງເດືອນນ້ອງດາວເດ້ຊະ ບໍ່ໄດ້ກັບໄປຫາທາງແມ່ແລ້ວບໍ່ ຫຼືວ່າຈັ່ງໃດ? ຊິຢູ່ນຳຍ່າບໍ່ລະ ບໍ່ຊິໄປຫາທາງແມ່. ຢູ່ນຳຍ່າ. ເອີ ຢູ່ນຳຍ່າ. ເອີ ແລ້ວທາງແມ່ເພິ່ນເດ ເພິ່ນແບບໃດນະ ເພິ່ນອາໄສຢູ່ແບບໃດ? ເພິ່ນກໍອາໄສແບບໃດ ຫາກິນແຕ່ລະວັນຫັ້ນແຫຼະ. ເອີ ເພິ່ນກໍບໍ່ມີບໍ່? ເປັນຄົນບໍ່ມີຄືກັນບໍ່ ຫຼືວ່າແບບໃດ? ບໍ່ມີ ບໍ່ມີ. ເອີ ແຮງຍາກລູກນ້ອຍນັ້ນ. ເອີ ອາໄສແຕ່ອັນນັ້ນເບິ່ງ ຈຸນີ້ເພິ່ນມານີ້ ເປັນຫຍັງຈັ່ງວ່າຈຸນີ້ ເຂົາກໍບໍ່ໄດ້ຢາກປາບແມ່ນະ ແຕ່ແມ່ບໍ່ມີເຂົ້າໃຫ້ເຂົາກິນ. ເອີ ແມ່ຍ່ານີ້ໄປຂໍເຮືອນນັ້ນ ໄປຂໍເຮືອນນີ້ ພໍໄດ້ໜຶ້ງ. ເອີ ແມ່ເພິ່ນບໍ່ໄດ້ໄປ ບັດນີ້ຍາກລູກນ້ອຍ. ອາໄສແຕ່ອີ່ນ້ອຍຫັ້ນ ເອົາກໍໄປຊິໄດ້ຈັ່ງໃດ ຢ່າງວ່າເຂົາຈ້າງດຳໄຮ່ດຳນາແລ້ວຈັ່ງໄດ້ກິນນະ. ນັ້ນແຫຼະເນາະ. ແລະລູກນ້ອຍພວກນີ້ແຫຼະບໍ່ເມືອ. ໂດຍ ເມືອເພິ່ນບໍ່ໄດ້ກິນ. ຢູ່ນຳຍ່າບັດເຈົ້າໄດ້ກິນບໍ່ ກໍບໍ່ໄດ້ກິນອີ່ມ ເທື່ອຍ່າໄດ້ບໍ່ໄດ້ກິນນຳ. ໂດຍ ຍ່າໄປຂໍໄດ້ ຂໍນຳລູກນຳຫຼານນັ້ນແຫຼະ ຂະຫຍັນໃຫ້ເຂົ້າຕິບໜຶ່ງກໍມາພາຫຼານກິນບັດນີ້. ແລ້ວກໍເຫັນ FC ທາງນ້ອງຫຼາເພິ່ນເວົ້າວ່າ ເອີ ວ່າເຮັດຈັ່ງໃດວ່າ ອັນ ຈັ່ງໃດກໍພີ່ນ້ອງເອີຍ ນ້ອງຫຼາກໍລືມແລ້ວ ເພິ່ນວ່າ ທາງແມ່ເພິ່ນນະເປັນຄົນຈັ່ງໃດ ຄືວ່າປະລູກປະຫຼານ ແທ້ໆມັນກະ ອັນນີ້ນະພີ່ນ້ອງເນາະ. ທາງອັນນ້ອງເດືອນນ້ອງດາວເພິ່ນກະ ຖ້າວ່າທາງແມ່ມີຢູ່ມີກິນກະຊິຢູ່ທາງພຸ້ນນຳ. ແມ່ນ. ແຕ່ກະທາງແມ່ກະພໍ່ແມ່ ຄືວ່າຊັ້ນແຫຼະເນາະ. ແມ່ເປັນຮັກກວ່າທາງນີ້ ທາງແມ່ແຮງອັນອາພັບເນາະ ບໍ່ມີແນວກິນຄືກັນ ບໍ່ມີເຂົ້າຄືກັນ. ເພິ່ນຍາກລູກນ້ອຍ ເພິ່ນໄປບໍ່ໄດ້. ຍາກລູກນ້ອຍອັນນັ້ນກໍໄດ້ເນາະ. ຄັນວ່າບໍ່ຍາກລູກນ້ອຍກໍເພິ່ນຍັງໜຸ່ມຍັງຊອບ ເພິ່ນໄປຫາໄດ້ຢູ່. ອັນນີ້ເພິ່ນໄປຍາກລູກນ້ອຍ. ເຮືອນເພິ່ນຢູ່ທາງໃດ ວ່າບ້ານໃຫຍ່? ເຂົ້າໄປທາງໃນແມ່ອີໂມນີ້ກໍແຖວກອງໄມ້ພະວານ ແຖວໃກ້ເຮືອນໃຜ ເຮືອນແມ່ນີ້ເດ້ ເຮືອນແມ່ນ້ອງດາວ ນ້ອງດາວນີ້ ເຮືອນແມ່ເຖົ້າເພິ່ນນີ້. ເອີ ເອີ ກາຍໄປຫັ້ນ ກໍແມ່ນເຮືອນແມ່ນີ້ແຫຼະ ທາງຊຸດຫັ້ນ. ເຮືອນກັບບັກນ້ອຍ ຮູ້ບໍ່ ນ້ອຍ ນ້ອຍແມ່ດາຫັ້ນ ເຮືອນແມ່ເຖົ້າອັນນ້ອງດາວຫັ້ນແຫຼະ. ເອີ ທາງນັ້ນແລ້ວ. ໄອ້ ວານນີ້ເພິ່ນກໍຢູ່ ເພິ່ນວ່າ ໂອ້ຍ ຕາລາວເຂົາບໍ່ສຳບາດບໍ່ວ່າ ເພິ່ນ ອີອັນນັ້ນກໍກິນເຂົ້າ ຍ່ານັ້ນກໍເຂົ້າໄປດອກ. ກິນຫຍັງລະ? ກິນເຂົ້າເຢັນ. ເອີ ເພິ່ນກໍເປັນຄົນບໍ່ມີຄືກັນເນາະພີ່ນ້ອງເນາະ. ບໍ່ມີ ແລ້ວກໍມີແຕ່ວ່າຄັນນັ້ນແຫຼະ ເພິ່ນຈັ່ງບັດລູກບັດຫຼາຍຄົນບາດ. ລູກຫຼາຍ ຢາກປະໃຫ້ທາງອັນ ທາງແມ່ຕູ້ເບິ່ງນຳພີ່ນ້ອງເອີຍເນາະ. ທາງຫຼານໆທາງນີ້ກໍຕິດທາງແມ່ຕູ້ນຳ ອີກຢ່າງກໍ ເພາະວ່າຕິດທາງແມ່ຕູ້ ແມ່ຕູ້ນີ້ລ້ຽງ ລ້ຽງຕັ້ງແຕ່ນ້ອຍໆພຸ້ນເນາະ. ເກີດນຳແມ່ຕູ້ນີ້ ເກີດຢູ່ເຊໂນ. ເດັກນ້ອຍພວກນີ້ເກີດຢູ່ເຊໂນ ນຳແມ່ຕູ້ນີ້ແຫຼະ. ເອີ ແລ້ວກໍແມ່ຕູ້ເບິ່ງແຕ່ນ້ອຍເລີຍ ເບິ່ງ ແລ້ວເຂົາກໍບໍ່ຕິດໄດ້ທາງແມ່ເຖົ້າ. ບໍ່ມີກິນທາງແມ່ເຖົ້າ ບໍ່ມີກິນຢູ່ເຮືອນແມ່ກໍບໍ່ກ້າຂໍແມ່ ແມ່ເຖົ້າ. ກໍແລ່ນມາຫາຍ່າ. ຍ່າບໍ່ມີກໍ ເຂົາກໍກິນໄປໃນນັ້ນແຫຼະ ຄືໃນນີ້ແຫຼະ ຕຳມະເຂືອ ຕຳມະຂີ້ ຕຳກິນສົ້ມກິນແຊວໄປແນ່ ເຮືອນຍ່າ ສ່ຳເຮືອນຕົວເອງ. ທາງນ້ອງເດືອນນ້ອງດາວເພິ່ນນີ້ຊິເອີ້ນທາງແມ່ຕູ້ ແມ່ຕູ້ນີ້ຊິເອີ້ນວ່າຍ່າເນາະ ເອີ້ນຍ່າບໍ່? ເອີ້ນຍ່າ ຍ່າແຫຼະເນາະ. ເອີ ເພິ່ນເອີ້ນຍ່ານຳແມ່ເພິ່ນ. ເອີ ລ້ຽງແຕ່ນ້ອຍເຂົາກໍຕິດຍ່ານີ້. ສ່ຳມະນ້ອງຕົວເລັກກໍຂຶ້ນນຳຍ່າ. ບໍ່ໄດ້ຂຶ້ນນຳແມ່ ບໍ່ໄດ້ຂຶ້ນນຳພຸ້ນ ຂຶ້ນຢູ່ພີ້ໝົດສາມຄົນ ນ້ອງເດັ່ນ ນ້ອງດາວ ນ້ອງເດືອນ ຂຶ້ນຢູ່ພີ້ສຳມະໂນກໍໄດ້. ໂດຍ ໂດຍ ນຳຍ່ານີ້. ເນາະ ສາພີ່ນ້ອງເອີຍເນາະ ໂອເຄ ບັດນີ້ໄດ໋ ທາງອ້າຍຊິເມືອປະໄດ໋ບັດນີ້ໄດ໋ເນາະ. ໂດຍ ມາຊະ ໂດຍ ໄຂປະຕູໄວ້ ດຽວອ້າຍຊິໂຈມເຂົ້າຂຶ້ນຊ່ອຍໄວ້. ໂອ້ ຊິໂຈມເຂົ້າໄວ້ຢ້ານນ້ອງ ໂຈມແລ້ວໂຈມດຽວນີ້. ຮະ? ບໍ່ໄດ້ຕັກອະ ມັນຫົກເທົ່າໃດຕະນະ. ເອີ ຫົກໝົດ ບໍ່ຈັກຂີ້ໜູ ບໍ່ຈັກຂີ້ນາ. ເອົາຊະ ເອົາຊະ ກະວ່າຊິເອົາຂຶ້ນໄປໄດ້ບໍ່ ທາງນ້ອງໆ? ຄັນບໍ່ ຊິຕັກໃສ່ຄຸ ເອີ ຕັກໃສ່ຄຸ ຄ່ອຍຫິ້ວເຂົ້າໄປ. ເອີ ໂອເຄ ໂອເຄຊະພີ່ນ້ອງ ໂອເຄຊະ ມັນຫ້າມຍາກລູກ. ໂອເຄ ໂອເຄຊະ ເພາະກະຕູຫ້າມໄດ້ນະ ມັນນະ. ເອີ ບໍ່ແລ້ວນ້ອງເດືອນນ້ອງດາວເພິ່ນເຄຍເຂົາເອງຊະເນາະ. ເອີ. ໂອເຄຊະ ພີ່ນ້ອງເອີຍເນາະ. ຕອນນັ້ນມັນບໍ່ໄດ້ເກາະອອກຕົວນັ້ນແຫຼະ. ມັນກະອັນນີ້ແນ່ ພີ່ນ້ອງເນາະ. ນອນນີ້. ໂດຍ ໂດຍ ໂດຍ. ຂອບອົກຂອບໃຈຫຼາຍລູກເອີຍ. ເມືອປ້າໄດ້ບັດນີ້ ນ້ອງເດີ ນ້ອງດາວ. ແມ່ນດີ. ໃຫ້ເມືອປ້າໄດ້. ເອົາ ຈັ່ງໃດກະເນາະ ຢູ່ດີມີແຮງສູ່ຄົນ ພີ່ນ້ອງເອີຍ. ເອົາ ສະບາຍດີເນາະ ທາງແມ່ຕູ້ ນ້ອງເດືອນ ນ້ອງດາວ ພີ່ນ້ອງເອີຍ. ໄປ ພີ່ນ້ອງ ໂອເຄ ນ້ອງລັນເຮົາກັບ ຊິອອກໄປນາກ່ອນແມ່ຕູ້ເອີຍ. ອອກໄປນາບໍ່ ເຜົາກ້າບໍ່? ຮະ ເອີ ແມ່ນ ເຜົາກ້າເບິ່ງງົວເບິ່ງຄວາຍ. ໂດຍ ໂດຍ ໂດຍ. ເນາະ ວ່າຊິແວ່ເຮືອນຢູ່ ມື້ນີ້ວ່າຊິຊັກເຄື່ອງກ່ອນ ຈະອອກໄປນາກໍໄດ້. ຊັກເຄື່ອງກໍຈະໄປກໍໄດ້. ເອົາໄວ້ເດີນີ້ເດີ. ໂດຍ ໂດຍ ໂດຍ. ປະຢັດກິນເອົາ ກິນເອົາ ບໍ່ແມ່ນປະຢັດ ກິນໂລດ ເຕັມທີ່ໂລດ ໃຫ້ມັນອີ່ມ. ອ້າຍບໍ່ໃຫ້ປະຢັດດອກ ກິນໃຫ້ມັນອີ່ມໂລດ ພີ່ນ້ອງເອີຍ. ໄປຊະພີ່ນ້ອງ ໂອເຄ ບັດນີ້ ນີ້ແຫຼະພີ່ນ້ອງ ບັນຫາທີ່ນ້ອງດາວເວົ້າໄປເນາະ ເສົາໄຟຟ້ານີ້ແຫຼະເນາະ. ໂຕ ເອົາ ຈັ່ງໃດກະໂອເຄພີ່ນ້ອງ ສຳລັບຄລິບນີ້ກະຊິຂໍຕົວລາໄປກ່ອນເນາະ. ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບອົກຂອບໃຈຫຼາຍໆເດີແມ່ເອີຍເດີ. ກໍຂໍໃຫ້ທາງແມ່ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ແມ່ແຕ່ມີແຕ່ຄວາມສຸກ ຄວາມຈະເລີນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາແມ່ເອີຍ ສາທຸພີ່ນ້ອງ. ໄປ ສຳລັບຄລິບນີ້ກະນ້ອງຫຼ້າຊິຂໍຕົວໄປກ່ອນພີ່ນ້ອງເນາະ. ເອົາ ບາຍບາຍ ສະບາຍດີ.